ສຳລັບຄົນໃດທີ່ຕື່ນເຊົ້າມາຕ້ອງດື່ມເນສກາແຟ ຫຼືວ່າຕົ້ມໂອວັນຕິນໃຫ້ລູກ ຫຼືແມ້ກະທັ່ງໃຊ້ດາວນີທີ່ເປັນນ້ຳຢາປັບຜ້າໜຸ່ມ ຕ້ອງມາຟັງທາງນີ້ດ່ວນໆ ເພາະວ່າສິ່ງທີ່ເຮົາໃຊ້ຢູ່ໃນຊີວິດປະຈຳວັນນີ້ອາດເປັນຂອງປອມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ສຳລັບຄົນໃດທີ່ຕື່ນເຊົ້າມາຕ້ອງດື່ມເນສກາແຟ ຫຼືວ່າຕົ້ມໂອວັນຕິນໃຫ້ລູກ ຫຼືແມ້ກະທັ່ງໃຊ້ດາວນີທີ່ເປັນນ້ຳຢາປັບຜ້າໜຸ່ມຢູ່ທຸກມື້ນີ້ ຕ້ອງມາຟັງທາງນີ້ດ່ວນໆ ເພາະວ່າສິ່ງທີ່ເຮົາໃຊ້ຢູ່ໃນທຸກມື້ນີ້ອາດເປັນຂອງປອມ. ລ່າສຸດຕຳຫຼວດສອບສວນກາງ ຫຼືວ່າ CIB ຂອງໄທ ໄດ້ບຸກທະລາຍໂຮງງານໃຫຍ່ ຍຶດຂອງກາງໄດ້ 200,000 ກວ່າຊິ້ນ ແລະ ມີມູນຄ່າຫຼາຍລ້ານບາດ ແລະ ທີ່ສຳຄັນກໍຄືສິນຄ້າເຫຼົ່ານີ້ຄາດວ່າອາດຖືກສົ່ງມາຂາຍຢູ່ລາວເຮົາແລ້ວ. ເລື່ອງຂອງເລື່ອງກໍຄືເຈົ້າໜ້າທີ່ໄທ ເຂົາເຈົ້າໄດ້ສືບຄົ້ນເຄືອຂ່າຍໃຫຍ່ທີ່ແອບແຝງເປັນເຊວຂາຍສົ່ງ. ເຂົາເຈົ້າຈະເອົາສິນຄ້າປອມພວກນີ້ໄປເລາະສະເໜີຂາຍໃຫ້ຮ້ານຄ້າໃນລາຄາຖືກຜິດປົກກະຕິ. ພໍສືບໄປສືບມາຈົນໄປເຈີກັບໂຮງງານເຖື່ອນທີ່ຕັ້ງຢູ່ຈັງຫວັດສະລະບູລີ. ຈັບຜູ້ຕ້ອງຫາໄດ້ສີ່ຄົນ ຮັບສາລະພາບທັງໝົດເລີຍ. ພາຍໃນໂຮງງານນັ້ນ ທຸກຄົນເນາະ ບອກເລີຍວ່າມັນບໍ່ແມ່ນໂຮງງານທີ່ໄດ້ມາດຕະຖານເລີຍ. ມີທັງເຄື່ອງຜະສົມ ແລ້ວກະເຄື່ອງຊີນຊອງ ໄປເຖິງເຄື່ອງພິມໂຄດປອມ, ວັດຖຸດິບກວ່າ 119 ກະສອບ ແລ້ວກໍຖົງບັນຈຸພັນປອມອີກ 55,000 ຊິ້ນ. ສະພາບການຜະລິດແມ່ນເປື້ອນ, ບໍ່ມີສຸຂະອະນາໄມ ແລ້ວກໍບໍ່ໄດ້ມາດຕະຖານຢ່າງຮຸນແຮງ. ສ່ວນໂຕຂອງຂ້າພະເຈົ້າໄດ້ອ່ານຂ່າວນີ້ແລ້ວ ກໍຮູ້ສຶກວ່າຂົນລຸກທັນທີເນາະທ່ານຜູ້ຊົມ. ເພາະຫຍັງ? ເພາະວ່າຄົນລາວເຮົານີ້ໃຊ້ສິນຄ້າສາມຍີ່ຫໍ້ນີ້ໃນຊີວິດປະຈຳວັນນີ້ຫຼາຍແທ້ໆເນາະ, ເກືອບວ່າຕ້ອງມີທຸກຄົວເຮືອນເລີຍ. ລອງຄິດເບິ່ງທ່ານຜູ້ຊົມ, ຖ້າວ່າຮ້ານຄ້າຢູ່ລາວນີ້ນະ ໄປຮັບເອົາຂອງຖືກໆພວກນີ້ມາຂາຍ ເພື່ອຫວັງຜົນກຳໄລ, ແລ້ວພວກເຮົາທີ່ໄປຊື້ກິນຊື້ມາໃຊ້ໂດຍທີ່ເຮົາບໍ່ຮູ້ໂຕນີ້ນະ, ແນ່ນອນແຫຼະ ມັນກໍຈະສົ່ງຜົນກະທົບຕໍ່ເຮົາໂດຍກົງເລີຍ. ເຊິ່ງເຈົ້າໜ້າທີ່ຂອງໄທເນາະ ເຂົາເຈົ້າກໍໄດ້ເຕືອນໄວ້ເລີຍວ່າ ນີ້ບໍ່ແມ່ນແຄ່ການລະເມີດລິຂະສິດ, ແຕ່ມັນເປັນການວາງຢາພິດໃນຮ່າງກາຍຄົນເຮົາ. ເຊິ່ງກາເຟ ແລະກະໂອວັນຕິນປອມນີ້ ເຂົາເຈົ້າໃຊ້ອາຫານ ແລະກະສານເຄມີເກຣດຕ່ຳ ທີ່ມີສານປົນເປື້ອນ, ຖ້າກິນເຂົ້າໄປແລ້ວບໍ່ແມ່ນແຕ່ທ້ອງເສຍ, ແຕ່ຖ້າກິນຕໍ່ເນື່ອງ ມັນຈະສະສົມໄປທຳລາຍຕັບ ແລະກະໄຕຂອງເຮົາ. ແລະຕໍ່ມາຈະເປັນນ້ຳຢາປັບຜ້າໜຸ່ມ ຫຼືວ່າດາວນີ, ຖ້າເປັນຂອງປອມ ເຂົາເຈົ້າໄດ້ໃສ່ສານເຄມີອັນຕະລາຍ ເອົາໄປຊັກເຄື່ອງ ໃສ່ຜ້າແລ້ວ ມັນກໍຈະເກີດອາການແພ້ ເປັນຜື່ນລະຄາຍເຄືອງຕໍ່ຜິວໜັງຢ່າງຮຸນແຮງ, ໂດຍສະເພາະກໍແມ່ນເຮືອນໃດທີ່ມີເດັກນ້ອຍເນາະ, ອັນນີ້ແມ່ນອັນຕະລາຍຫຼາຍທ່ານຜູ້ຊົມ. ດັ່ງນັ້ນ ເພື່ອຄວາມປອດໄພຂອງໂຕເຮົາ ແລະກະຄອບຄົວ, ເຮົາມາເບິ່ງສາມຈຸດສັງເກດເພື່ອບໍ່ໃຫ້ຕົກເປັນເຫຍື່ອຂອງສິນຄ້າປອມເຫຼົ່ານີ້. ໜຶ່ງ, ໃຫ້ສັງເກດເບິ່ງຖ້າວ່າລາຄາຖືກຜິດປົກກະຕິ, ຖ້າເຮົາໄປເຈີຮ້ານໃດທີ່ຂາຍຖືກກວ່າທ້ອງຕະຫຼາດຫຼາຍໆຫັ້ນນະ, ໃຫ້ສົງໄສໄວ້ກ່ອນເລີຍວ່າຂອງດີ ແລະ ຖືກເກີນຈິງ ມັນບໍ່ມີຢູ່ແທ້ເນາະ. ແລະ ສອງ, ກວດເບິ່ງຖົງ ຫຼືວ່າບັນຈຸພັນ, ສັງເກດຮອຍຊີນ ແລະກະສີຂອງຖົງ. ຂອງປອມ ສີມັກຈະເພຍ ຫຼືວ່າມົວ, ອັກສອນກໍບໍ່ຄົມຊັດ ຫຼືວ່າຮອຍສີກຖົງເບິ່ງແປກໆເນາະ, ບໍ່ຄືກັບຂອງແທ້ຫັ້ນນະ. ສາມ, ສັງເກດເບິ່ງກິ່ນ ແລະກະລົດຊາດ. ຖ້າຊື້ມາກິນແລ້ວເນາະ ລົດຊາດແປກໆ, ເບິ່ງກິ່ນກາເຟກໍຄືວ່າບໍ່ຄືເກົ່ານະ, ລົດຊາດແປກໆຜິດປົກກະຕິ ຫຼືນ້ຳຢາປັບຜ້າໜຸ່ມເນາະ ຫຼືວ່າມີກິ່ນຜິດປົກກະຕິ ບໍ່ຄືທີ່ເຮົາເຄີຍໃຊ້ມາ, ອັນນີ້ໃຫ້ຢຸດເນາະ, ໃຫ້ຢຸດໃຊ້ ແລ້ວກະຢຸດກິນທັນທີ. ຢ່າໄປເສຍດາຍເງິນທ່ານຜູ້ຊົມ, ເພາະວ່າຖ້າເຮົາຝືນໃຊ້ໄປ ເພາະວ່າເສຍດາຍເງິນ, ມັນອາດຈະສົ່ງຜົນກະທົບຕໍ່ຮ່າງກາຍຂອງເຮົາໂດຍກົງເລີຍ. ສະນັ້ນ ທາງລາຍການຈຶ່ງຢາກຝາກເຖິງຜູ້ຊື້ ແລະກະພໍ່ຄ້າແມ່ຄ້າຊາວຂາຍຢູ່ລາວເຮົານີ້ແຫຼະເນາະ. ພໍ່ຄ້າແມ່ຄ້ານີ້ນະ ຢ່າເຫັນແກ່ກຳໄລເລັກໆນ້ອຍໆ ໂດຍການໄປຮັບເອົາຂອງຖືກທີ່ບໍ່ມີທີ່ມາທີ່ໄປ, ເພາະວ່າມັນຄືການທຳລາຍຄົນຊາດດຽວກັນ. ສ່ວນຜູ້ບໍລິໂພກເນາະ ເຮົາກໍຄວນເລືອກຊື້ຈາກຮ້ານປະຈຳ ຫຼືວ່າຮ້ານທີ່ໄວ້ໃຈໄດ້ດີກວ່າ, ບໍ່ວ່າຈະເປັນຫ້າງສັບພະສິນຄ້າ, ຫ້າງໃຫຍ່ໆ, ຮ້ານໃຫຍ່ໆເນາະ, ເພາະວ່າຮ້ານເຫຼົ່ານີ້ເຂົາເຈົ້າມັກຈະດີລກັບໂຮງງານໂດຍກົງ ເພື່ອທີ່ຈະໄດ້ລາຄາຖືກ, ລາຄາສົ່ງມາຂາຍ. ເຊິ່ງຖ້າເຮົາເວົ້າເຖິງການປອມແປງສິນຄ້ານີ້ ມັນບໍ່ແມ່ນແຕ່ເທື່ອນີ້ເທື່ອດຽວທີ່ວ່າມີການຈັບກຸມ, ທີ່ຜ່ານມາກໍມີການຈັບກຸມເຊັ່ນກັນທ່ານຜູ້ຊົມ, ທີ່ວ່າຈັບກຸມຢູ່ປະເທດໄທເນາະ, ເປັນການຜະລິດສິນຄ້າປອມ ເປັນເຄື່ອງໃຊ້ໃນຊີວິດປະຈຳວັນນີ້ແຫຼະ, ເປັນຍີ່ຫໍ້ດັງໆ, ແມ້ກະທັ່ງສິນຄ້າແບບເຄື່ອງສຳອາງທີ່ເປັນແບຣນດັງໆ ເຂົາເຈົ້າກໍມັກຈະປອມແປງແລ້ວກໍເອົາມາຂາຍ, ເຊິ່ງກໍຖືມີການຈັບກຸມໄປກ່ອນໜ້ານີ້. ສະນັ້ນທ່ານຜູ້ຊົມ, ສິນຄ້າປອມນີ້ກຳລັງລະບາດ ແລະ ຂ້າພະເຈົ້າເຊື່ອວ່າສິນຄ້າປອມເຫຼົ່ານີ້ນີ້ ມັນບໍ່ໄດ້ຖືກກະຈາຍພຽງແຕ່ຢູ່ໃນປະເທດໄທ ຫຼືວ່າໃນປະເທດອ້ອມຂ້າງເທົ່ານັ້ນເນາະ. ຂ້າພະເຈົ້າຄິດວ່າມັນກໍໜ້າຈະເຂົ້າມາລາວເຮົາໄດ້ຄືກັນ, ໂດຍສະເພາະກໍແມ່ນຫວຽດນາມເນາະ. ຫວຽດນາມກໍຖືວ່າເປັນອີກໜຶ່ງປະເທດທີ່ວ່າມີການປອມແປງສິນຄ້າຫຼາຍ. ສະນັ້ນຢາກໃຫ້ທຸກຄົນເລືອກຊື້ສິນຄ້າຈາກຮ້ານຄ້າທີ່ເຊື່ອຖືໄດ້. ບໍ່ວ່າຈະເປັນຫ້າງສັບພະສິນຄ້າ ໜ້າຈະເຊື່ອຖືໄດ້ຫຼາຍກວ່າຮ້ານຄ້າຂາຍຍ່ອຍທົ່ວໄປ ເພາະວ່າຮ້ານຄ້າຂາຍຍ່ອຍທົ່ວໄປນີ້ ເຊວມັກຈະເອົາສິນຄ້າແນວນີ້ແຫຼະໄປຂາຍໃຫ້ ແລະ ພໍ່ຄ້າແມ່ຄ້າຊາວຂາຍກໍເຫັນກຳໄລເນາະ ເຫັນລາຄາສິນຄ້າທີ່ມັນຖືກ ຖ້າເອົາມາຂາຍແນ່ນອນແຫຼະ ມັນກໍຈະໄດ້ກຳໄລຫຼາຍກວ່າ ແຕ່ບໍ່ຮູ້ເລີຍວ່າສິນຄ້ານັ້ນອາດເປັນສິນຄ້າປອມກໍເປັນໄປໄດ້. ແນວໃດກໍຕາມ ຜູ້ບໍລິໂພກເຮົາກໍຄວນເລືອກສິນຄ້າໃຫ້ມັນດີໆເນາະ ຢ່າເຫັນແຕ່ຂອງຖືກ ທ່ານຜູ້ຊົມ. ແລະ ວັນນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວທີ່ກ່ຽວຂ້ອງກັບການສົ່ງຕົວກຸ່ມແກ້ງສະແກມເມີຄົນໄທ ທີ່ຫາກະຈັບໄດ້ຫວ່າງສອງສາມມື້ທີ່ຜ່ານມານີ້ ຈຳນວນ 67 ຄົນ ເຊິ່ງໃນຕອນນີ້ທາງການລາວໄດ້ສົ່ງຕົວໃຫ້ກັບທາງການໄທກັບໄປດຳເນີນຄະດີຕາມກົດໝາຍຢູ່ທີ່ປະເທດໄທແລ້ວ. ອີງຕາມການລາຍງານຂ່າວຂອງແຟນເພຈກົມສື່ມວນຊົນ ປກສ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 24 ກໍລະກົດ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໄດ້ປະສານສົມທົບກັບກົມພົວພັນຕ່າງປະເທດ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນການມອບຮັບຕົວຜູ້ຖືກຫາເປີດເວັບຫຼິ້ນການພະນັນອອນລາຍສັນຊາດໄທຈຳນວນ 67 ຄົນ, ຍິງ 36 ຄົນ ໃຫ້ກັບທາງການໄທກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ທີ່ປະເທດໄທ. ພິທີມອບຮັບຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ໂດຍທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວຢ່າງເປັນທາງການ. ເຊັນມອບຝ່າຍລາວແມ່ນທ່ານພັນໂທ ຄຳໄພທູນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທໂດຍທ່ານພັນໂທ ຕິຍະສະພັດ ເຊິ່ງເປັນຮອງຜູ້ບັງຄັບການກວດຄົນເຂົ້າເມືອງອອກເມືອງ 4 ເຊິ່ງມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າໜ້າທີ່ຕຳຫຼວດກົມຕຳຫຼວດເສດຖະກິດໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທໃນມື້ນີ້ ແມ່ນຖືກກັກຕົວໃນວັນທີ 21 ກໍລະກົດ 2026 ໂດຍເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ສອງຈຸດຄື ຢູ່ຕຶກສີ່ຊັ້ນ ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈົ້າຂອງຊື່ນາງ ສຸຊາດາ ໄຊຍະບຸນສູ ເປັນປະຊາຊົນຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍກຸ່ມຜູ້ຖືກຫາເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ ແລະ ຢູ່ໂຮງແຮມໂງ່ນຊັບ ຕັ້ງຢູ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ນໃຊ້ເປັນບ່ອນພັກເຊົາ ພ້ອມຂອງກາງອຸປະກອນທີ່ໃຊ້ໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ ມີຄອມພິວເຕີຕັ້ງໂຕະຈຳນວນ 46 ຊຸດ, ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດກັນຈຳນວນແປດຊຸດ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ. ໂອກາດນີ້ ເຈົ້າໜ້າທີ່ກໍຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ກັບເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວ ແລະ ຫວັງຢ່າງຍິ່ງວ່າພໍ່ແມ່ປະຊາຊົນທົ່ວໜ້າຈະຊ່ວຍເປັນຫູເປັນຕາໃຫ້ກັບເຈົ້າໜ້າທີ່. ຫາກທ່ານໃດພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສວ່າເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ສາມາດແຈ້ງເຂົ້າມາທາງເພຈກົມຕຳຫຼວດເສດຖະກິດ ຫຼືວ່າແຈ້ງເຂົ້າສາຍດ່ວນທີ່ເບີ 1533 ໄດ້ຕະຫຼອດເວລາ. ແລະ ນີ້ກໍເປັນການສົ່ງຕົວກຸ່ມແກ້ງຜູ້ຕ້ອງຫາທີ່ເຮັດວຽກຕອບແຊັດເວັບພະນັນອອນລາຍ ທ່ານຜູ້ຊົມ, ເຊິ່ງໃນຕອນນີ້ຖືວ່າກຳລັງລະບາດໜັກເລີຍຢູ່ໃນລາວເນາະ, ບໍ່ວ່າຈະຢູ່ເປັນຄົນລາວເອງ ຫຼືວ່າເປັນຄົນໄທ, ເປັນຄົນຕ່າງປະເທດທີ່ວ່າມາຕັ້ງຖານຕອບແຊັດເວັບພະນັນອອນລາຍຢູ່ລາວນີ້ ຖືວ່າກຳລັງລະບາດ. ເຊິ່ງຫຼາຍຄົນກໍຮູ້ຢູ່ແຫຼະເນາະວ່າ ກຸ່ມແກ້ງເຫຼົ່ານີ້ອາດຈະຍ້າຍຖານຈາກກຳປູເຈຍເຂົ້າມາລາວ, ເພາະວ່າໃນຊ່ວງຫຼັງໆມານີ້ ກຳປູເຈຍກໍຖືວ່າຈິງຈັງໃນການປາບປາມສະແກມເມີເນາະ, ປາບໝົດເລີຍ, ເຮັດໃຫ້ກຸ່ມແກ້ງສະແກມເມີຢູ່ບໍ່ໄດ້ ແລ້ວກະແຕກມາລາວແດ່ ແຕກໄປຫວຽດນາມແດ່. ແຕ່ວ່າຕອນນີ້ເນາະ ລາວກໍຖືວ່າເຂັ້ມງວດໃນການປາບປາມກຸ່ມແກ້ງສະແກມເມີ ບໍ່ວ່າຈະຢູ່ໃນແຂວງໃດກໍຕາມ. ອັນນີ້ຖືວ່າເປັນເລື່ອງທີ່ດີຫຼາຍເນາະທ່ານຜູ້ຊົມ. ແນວໃດກໍຕາມ, ທາງລາຍການກໍຍັງຄົງຈະເກາະຕິດຂ່າວທີ່ເກີດຂຶ້ນໃນທຸກໆມື້. ຖ້າຫາກວ່າທ່ານຜູ້ຊົມຄົນໃດທີ່ບໍ່ຢາກພາດເນາະ, ກໍຢ່າລືມເນາະ ກົດຕິດຕາມທາງລາຍການເຮົາໄວ້ ແລ້ວຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.